ເຮົາເຄີຍຖາມເຮົາບໍ່ວ່າເຮົາໄດ້ຫຍັງມາຈາກງານສົບ ຫຼືວ່າເຮົາມາງານສົບນີ້ເຮົາໄດ້ຫຍັງ? ເຮົາເຄີຍຖາມເຮົາເອງບໍ່ວ່າ ທຸກເທື່ອທີ່ໄປຮ່ວມງານສົບ, ທຸກຄັ້ງທີ່ໄປຮ່ວມງານສົບນັ້ນ ເຮົາໄດ້ຫຍັງຈາກການໄປຮ່ວມງານສົບ? ບາງຄົນໄປບໍ່ດີ, ໄປບໍ່ສ້າງ, ກໍໄປເສຍເງິນຊ້ຳ. ເປັນຫຍັງຈຶ່ງວ່າເສຍເງິນ? ເພາະໄປຫຼິ້ນໄພ້, ຫຼິ້ນການພະນັນ, ເສຍເງິນຊ້ຳ. ແທນທີ່ເຮົາຈະໄດ້ສິ່ງທີ່ເປັນປະໂຫຍດ, ແຕ່ກັບວ່າບໍ່ໄດ້ປະໂຫຍດເສຍເລີຍ. ນີ້ມັນໝາຍຄວາມວ່າແນວໃດ? ນີ້ຄືສິ່ງທີ່ຊາວພຸດຂອງເຮົານັ້ນຄວນທີ່ຈະໃຄ່ຄວນ. ທັງໆທີ່ພໍ່ແມ່ຄູບາອາຈານບ້ານເຮົານີ້ເນາະ, ແຕ່ກີ້ແຕ່ກ່ອນພໍ່ແມ່ເຮົານະ, ງານສົບນີ້ເພິ່ນເອີ້ນວ່າຫຍັງ? ເຮືອນດີເດ້. ແມ່ນບໍ່ ຫຼືບໍ່ແມ່ນ? ແມ່ອອກບ້ານໂພນສອງ, ບ້ານໂພນດີເຮົາ. ເຮືອນດີ. ເປັນຫຍັງຈຶ່ງວ່າເຮືອນດີ? ເຮົາຟັງບໍ່ດີ ເຮົາຈະຄິດວ່າ ເອົ້າ ດີຈັ່ງໃດມີຄົນຕາຍ? ທັງໆທີ່ແມ່ນຄົນຕາຍແທ້ໆ ເຮົາຄືມາກ່າວວ່າເຮືອນດີ? ເປັນການຊ້ຳເຕີມກັນບໍ່? ບໍ່ແມ່ນ. ເຮືອນດີນີ້ແປວ່າ ຖ້າເຮົາໄປເຮືອນແລ້ວ ໄປເຫັນສິ່ງທີ່ດີນັ້ນ ຈະໄດ້ຂໍ້ຄິດດີໆ ໃນສິ່ງທີ່ຄິດ, ກິດທີ່ທຳ, ຄຳທີ່ກ່າວໃນສິ່ງທີ່ດີ. ຖ້າເຮົາໄປແລ້ວບໍ່ເຫັນອີ່ຫຍັງ, ໄປຊື່ໆ ບໍ່ໄດ້ຫຍັງກໍເສຍເປົ່າ. ສະນັ້ນ ເຮືອນຄົນຕາຍເພິ່ນຈຶ່ງເອີ້ນວ່າເຮືອນດີ. ພະຕາຍແລ້ວຂະນ້ອຍ ເພິ່ນກໍເອີ້ນວ່າວັດດີຄືກັນ. ເຊັ່ນວ່າວັດໂພນມີມື້ນີ້ ເອີ້ນວ່າວັດດີ. ແລ້ວເປັນຫຍັງຈຶ່ງວ່າເປັນເຮືອນດີບັດນີ້? ແລ້ວເປັນຫຍັງຈຶ່ງເປັນວ່າວັດດີ? ບໍ່ໄດ້ຍິນແຕ່ກ່ອນນີ້, ສະໄໝແຕ່ກ່ອນນີ້ຄູບາອາຈານຕາຍ ເພິ່ນຈະຕີກອງຕະຫຼອດເດ້ຂະນ້ອຍ. ບາງບ່ອນນີ້ຕີກອງເພື່ອເປັນການຫຍັງ? ຮຽກຮ້ອງເອີ້ນໃຫ້ຄົນມາເຂົ້າວັດເຂົ້າວາ. ມີຄຳຂຽນເປັນຄຳກາບຄຳກອນບູຮານ ເພິ່ນບອກວ່າ ເຮົາເປັນພີ່ນ້ອງບ້ານໜຶ່ງເມືອງດຽວກັນ, ຍາມເຈັບເປັນກໍເບິ່ງແຍງກັນໄດ້, ເຖິງຍາມມໍລະນາມ້ວຍໃຫ້ໂຮມກັນມ້ຽນຄາບ, ສົງຊ່ວຍສົງຈູດພ້ອມ. ມັນຈະມີຢູ່ສອງຄຳ, ສົງຊ່ວຍສົ່ງຈູດພ້ອມ, ທັກຂິນາໃຫ້ສົ່ງເຖິງແດ່ເນີ. ອັນນີ້ເປັນຄຳທີ່ພະສົງນຳພາອອກຕົນຍາດໂຍມໄປສົ່ງສະການ. ແຕ່ໃນເປັນວັດດີ ບັດນີ້ມີພະຕາຍຈັ່ງຊີ້ ເພິ່ນກໍເວົ້າຄືກັນ, ສົງຊ່ວຍສົ່ງຈູດພ້ອມ, ຄືຄູບາອາຈານມາຊີ້ນະ, ບໍ່ໄດ້ຮັບນິມົນເດ້ ແຕ່ມາ. ມາເປັນຫຍັງຈຶ່ງມາ? ເພື່ອເປັນການອະນຸເຄາະກັນ, ຈຸນເຈືອເຊິ່ງກັນເຊິ່ງກັນ, ເຮົາເປັນພີ່ນ້ອງບ້ານໜຶ່ງ ແຂວງດຽວກັນ ເມືອງດຽວກັນ, ຍາມເຈັບເປັນກໍເບິ່ງແຍງກັນໄດ້, ຍາມເຖິງມໍລະນາມ້ວຍໃຫ້ໂຮມກັນມ້ຽນຄາບ, ສົງຊ່ວຍສົ່ງ. ບັດນີ້ສົງຊ່ວຍສົ່ງເດ້ບັດນີ້, ຈູດພ້ອມນີ້ ເຮົາກຳລັງຈະພາກັນຈູດນີ້. ທັກຂິນາໃຫ້ສົ່ງເຖິງ ກໍຈະອຸທິດສ່ວນບຸນສ່ວນກຸສົນໃຫ້. ແລ້ວກັບມາສູ່ອີກວ່າ ເປັນຫຍັງຈຶ່ງວ່າເຮືອນດີ? ເປັນຫຍັງຈຶ່ງເປັນວັດດີ? ມາຟັງດີໆ ແມ່ອອກ. ເປັນຫຍັງຈຶ່ງວ່າເຮືອນດີ? ເປັນຫຍັງຈຶ່ງວ່າວັດດີແມ່ອອກ? ເຮົາໄປແລ້ວໄປໄດ້ຂໍ້ຄິດດີໆ. ບາງເທື່ອເຮົາໄປວັດ ເຮົາໄປສູດ ຟັງເພິ່ນສູດ ພະເພິ່ນກໍສູດດີໄດ໋ພໍ່ອອກ, ແຕ່ບາງເທື່ອເຮົາບໍ່ມີໂອກາດໄດ້ຟັງຄຳເພິ່ນແປນະ, ເຮົາກໍເລີຍບໍ່ເຂົ້າໃຈວ່າເພິ່ນເວົ້າອີ່ຫຍັງ. ໄປບາງບ່ອນແມ່ອອກ, ອາຈານເອີຍ ວ່າຊັ້ນ, ຂໍນິມົນ ຢ່າເວົ້າດົນຫຼາຍ. ມັນເຄິກ ເຄິກຫຍັງຂະນ້ອຍ? ເຄິກວົງ. ບໍ່ຖ້າແປກັນເດ້ພີ່ນ້ອງ, ເຄິກວົງ. ນີ້ມັນໝາຍຄວາມວ່າຈັ່ງໃດ? ບາງຄົນເພິ່ນອາລາທະນາ ຍັງເຂົ້າໃຈຜິດເດ້. ຄືບາງຄົນເພິ່ນອາລາທະນາໃຫ້ພະເພິ່ນສູດມາຕິກາ ສະເລສະລາເສສາ ມໍລະນັງພະເວຕິ ອາລາທະນັງສັກກະຈັງກະໂຣມິ ກະໂຣມິ ຫຼືວ່າກະໂຣມະ. ບາດວ່າອາລາທະນາແລ້ວຈະໄປນົບໄດ້ວ່າຊັ້ນ. ເພິ່ນບໍ່ໄດ້ສູດໃຫ້ເຮົາໄດ໋ນີ້, ເພິ່ນສູດໃຫ້ຄົນຕາຍນັ້ນຟັງ. ແລ້ວຖາມວ່າຄົນຕາຍນັ້ນຟັງເຂົ້າໃຈຫຍັງບໍ່? ບໍ່ເຂົ້າໃຈເລີຍ, ຕາຍແລ້ວ. ເພິ່ນສູດໃຫ້ຜູ້ໃດຟັງຊັ້ນນະ? ສູດໃຫ້ເຮົານີ້ຟັງ. ເຮົາຄືບໍ່ຕັ້ງໃຈຟັງ? ນີ້ຄືບັນຫາ. ເພິ່ນສູດກຸສະລາ ກຸສະລາທຳມາ ທຳມາ ເຖິງ 66 ທຳມາ. ເຄີຍໄດ້ຍິນບໍ່ແມ່ອອກ? ກຸສະລາທຳມາ ກຸສະລາທຳມາ ອັບພະຍາກະຕາທຳມາ ສຸຂາ ເວົ້າໄປ. ບາງເທື່ອເຮົາກໍບໍ່ມີໂອກາດເຂົ້າໃຈ. ແລ້ວເປັນຫຍັງຈຶ່ງບໍ່ເຂົ້າໃຈ? ບາງທີເຮົາບໍ່ມີໂອກາດຖາມຄູບາອາຈານ. ແຕ່ຄູບາອາຈານເພິ່ນກໍຢາກຖາມຢູ່, ແຕ່ວ່າຜູ້ອອກມາຂໍກັນວ່າຢ່າສູ່ເວົ້າດົນຫຼາຍເດີ້ຂະນ້ອຍ. ແລ້ວຊິເອົາເວລາໃດໄປອະທິບາຍໃຫ້ຜູ້ອອກຟັງ? ມີບໍ່ ນັ່ງຟັງເທດຟັງທຳດ້ວຍຄວາມເຄົາລົບນີ້? ອາດຕະມາຫາກໍເຫັນທີ່ຫຼາຍໆຄົນມານັ່ງຟັງທຳນີ້ ຫາຍາກທີ່ຈະຕັ້ງໃຈຟັງທຳ. ສະນັ້ນແລ້ວເພິ່ນກໍເວົ້າຕໍ່ໄປອີກວ່າ ຂໍອະນຸຍາດຄູບາອາຈານ ນັກປາດບັນດິດ ຜູ້ເພິ່ນມີຄວາມຮູ້ທາງດ້ານບາລີ ອາດຕະມາພາບຕົວຂ້ານ້ອຍເອງນີ້ເນາະ ອາໄສຢູ່ວັດປ່າ ກໍພໍໄດ້ຮຽນຮູ້ເລັກໆນ້ອຍໆມາແບ່ງປັນ. ເພິ່ນແປ ເພິ່ນວ່າຈັ່ງໃດ ພໍອອກໄໝອອກ? ອະນິດຈາ ວັດຕະ ສັງຂາລາ. ຟັງແປຢູ່ບໍ່? ຟັງລອງເບິ່ງເນາະ. ອະນິດຈາ ວັດຕະ ສັງຂາລາ ແປວ່າ ສັງຂານທັງຫຼາຍນັ້ນບໍ່ທ່ຽງ. ເພິ່ນມາເວົ້າຄວາມຈິງເດ້ ຈຶ່ງເຫັນຄວາມດີ ເຫັນຂອງດີບໍ່? ຂໍເວົ້າຂອງດີໜ້ອຍໜຶ່ງ. ໄປບາງບ່ອນນີ້ໃຕ້ໄຟ ທັງໆທີ່ໄຟຟ້າກໍມີ ເປັນຫຍັງຈຶ່ງຕ້ອງໃຕ້ທຽນ? ເຮົາເກີດຄຳຖາມບໍ່? ບາງຄົນມີເກີດຄຳຖາມ ແຕ່ບໍ່ຢາກຖາມ ເປັນຫຍັງ? ຢ້ານບາບ ຢ້ານຕົກນະລົກ. ອໍ ໄປຖາມຄຳຖາມຍາຄູຊື່ໆ ຊິຕົກນະລົກ ມັນຊິໂພດຕິ. ພະຍາຍົມພະບານຄືຊິໃຈດຳປານນັ້ນນະ. ເພິ່ນຕ້ອງປະກອບດ້ວຍເຫດຜົນ. ໃຕ້ທຽນໃສ່ຫຼັກຈອມກອນນັ້ນແປວ່າຫຍັງ? ແປວ່າໃຫ້ເຈົ້າມາແລ້ວມາເຫັນສົບຄົນຕາຍນີ້ເດີ. ສົບຄົນຕາຍນີ້ ຄຳພຸດທະພາສິດເພິ່ນບອກວ່າ ທີ່ສຸດແຫ່ງຄວາມເປັນໜຸ່ມເມື່ອຄວາມແກ່ມາເຖິງ, ທີ່ສຸດແຫ່ງຄວາມບໍ່ມີໂລກຍາມເຈັບໄຂ້ມາເຖິງ, ທີ່ສຸດແຫ່ງຊີວິດເມື່ອຄວາມຕາຍນັ້ນມາເຖິງ. ແລ້ວມາເຫັນວ່າ ຖ້າວ່າຍາທ່ານເພິ່ນເວົ້າໄດ້ ເພິ່ນກໍຈະເວົ້າໃຫ້ເຮົາວ່າ ຂ້ອຍນີ້ຕາຍໃຫ້ເຈົ້າເບິ່ງແລ້ວເດີ. ໜຶ່ງຊີວິດທີ່ເກີດມານີ້ ໄດ້ມື້ນີ້ ປັດຈຸບັນນີ້ ໄດ້ປາກົດເຫັນໃຫ້ແຈ້ງແລ້ວວ່າ ນີ້ແຫຼະຄືຊີວິດ ໃບປະກາດໃບສຸດທ້າຍແຫ່ງຊີວິດ. ເພິ່ນໄດ້ ທາງໂລກນັ້ນໄດ້ມອບໃຫ້ແລ້ວ ເພິ່ນໃຕ້ໄຟໃຫ້ເຮົາເຫັນ ຢ້ານເຮົາບໍ່ເຂົ້າໃຈ ຢ້ານເຮົາບໍ່ເຂົ້າໃຈ. ແລ້ວບາງບ່ອນ ບາດນີ້ເວລາເພິ່ນຈະສົ່ງສະການ ເພິ່ນຈະໄຂໂລງສົບ ຫຼືບາງບ່ອນນະ ເພິ່ນຈະເອົານ້ຳລົດມາລົດມື. ເຫັນບໍ່ ພໍ່ອອກສັງເກດບໍ່ ເວລາຕອນເຮົາເກີດມານີ້ ເດັກນ້ອຍຈະກຳມື ກຳມືພ້ອມດ້ວຍການຮ້ອງໄຫ້. ສຽງຮ້ອງໄຫ້ນີ້ເປັນສຽງສະຕາດແຫ່ງຄວາມທຸກ ເປັນສຽງສະຕາດແຫ່ງຊີວິດ. ແຕ່ເວລາຄົນຕາຍນັ້ນຈະແບມື. ແບມືນັ້ນໝາຍຄວາມວ່າແນວໃດ? ໝາຍຄວາມວ່າສອນຄົນທັງຫຼາຍວ່າ ທຸກຊີວິດ ທຸກສິ່ງທຸກຢ່າງ ຕັ້ງແຕ່ມື້ເກີດມານີ້ ເກີດມາ ມາມືເປົ່າ. ຂ້ອຍກໍບໍ່ໄດ້ເອົາຫຍັງໄປ, ຂ້ອຍກໍໄປມືເປົ່າ ເໝືອນດັ່ງຂ້ອຍມາ. ຂ້ອຍສອນເດີເຈົ້າທັງຫຼາຍເດີ ຢ່າສູ່ພາກັນທະເຍີທະຍານຫຼາຍ. ຢ່າຢາກໄດ້ ຢ່າຢາກດີຫຍັງຫຼາຍເດີ. ເອົາສ່ຳພໍມີ, ດີສ່ຳພໍໄດ້ນີ້ກໍພໍແລ້ວ. ສະນັ້ນ ເພິ່ນສອນເຮົາແນວນີ້. ຄັນຖ້າເຮົາບໍ່ເຂົ້າໃຈຈັ່ງຊີ້ ເຮົາກໍຈະເຂົ້າໃຈແຕ່ວ່າ ເອົ້າ ໄປກໍໄປຊື່ໆ ບໍ່ໄດ້ສອນ ບໍ່ໄດ້ຄວາມດີ ແລ້ວບໍ່ໄດ້ໄປສູ່ອັນດີ. ແລ້ວຖາມບໍ່ວ່າເປັນຫຍັງຈຶ່ງຕ້ອງຕາຍ ບາດນີ້ ເຄີຍຖາມບໍ່ວ່າເຮົາເປັນຫຍັງຈຶ່ງຕ້ອງຕາຍ? ຄັນບໍ່ຢາກຕາຍກໍບໍ່ຕ້ອງເກີດແມ່ນບໍ່? ມີເລື່ອງມາເລົ່າສູ່ຟັງແມ່ອອກ. ມີເດັກນ້ອຍໆ ອາຍຸປະມານ 2-3 ປີ ໄປຖາມພໍ່ມື້ງານສົບຂອງພໍ່ຕູ້. ເດັກນ້ອຍນັ້ນໄປຖາມພໍ່ວ່າ ອີ່ພໍ່ ອີ່ພໍ່ ວ່າຊັ້ນ ເປັນຫຍັງພໍ່ຕູ້ຄືນອນດົນແທ້? ພໍ່ນີ້ກໍເລີຍບອກວ່າ ຫຼ້າເອີຍ ພໍ່ຕູ້ຕາຍແລ້ວ. ຫຼານນັ້ນ ລູກຊາຍກໍຖາມ ອີ່ພໍ່ ວ່າຊັ້ນ ເປັນຫຍັງພໍ່ຕູ້ຈຶ່ງຕ້ອງຕາຍ? ພໍ່ກໍເລີຍຊີ້ໄປໃສ່ຕົ້ນໄມ້. ຫຼ້າ ເຈົ້າເຫັນໃບໄມ້ບໍ່? ເຫັນ. ເຫັນບໍ່? ເຫັນ. ເຫັນໃບຂຽວບໍ່? ເຫັນ. ເຫັນໃບເຫີມບໍ່? ຮູ້ຈັກເຫີມບໍ່? ເຫີມຮູ້ຈັກເນາະ. ມັນບໍ່ທັນແຫ້ງເດ້ ມັນເຫີມ. ເຫັນ. ເຫັນໃບແຫ້ງບໍ່? ເຫັນ. ເຫັນໃບຫຼົ່ນບໍ່? ເຫັນ. ເຫັນ. ຊີວິດຂອງເຮົານີ້ຄືກັນ ເກີດຂຶ້ນຕັ້ງຢູ່ນັ້ນກໍດັບໄປ. ລູກຊາຍນັ້ນກໍຖາມອີກວ່າ ອີ່ພໍ່ ວ່າຊັ້ນ ພໍ່ຕູ້ເພິ່ນຮູ້ຢູ່ບໍ່ວ່າເພິ່ນຊິຕາຍ? ສໍ້ດີເດ້ເນາະ. ແມ່ນຫຼານພໍ່ຕູ້ນີ້ຊິຕອບວ່າຈັ່ງໃດແມ່ອອກ? ພໍ່ນີ້ກໍເລີຍຖອມອີກວ່າ ຮູ້, ພໍ່ຕູ້ເພິ່ນຮູ້ວ່າເພິ່ນຊິຕາຍ. ກ່ອນເພິ່ນຊິຕາຍ ທີ່ເພິ່ນຮູ້ ເພິ່ນຈຶ່ງແບ່ງມູນມໍລະດົກໃຫ້ແກ່ຜູ້ນັ້ນຜູ້ນີ້. ແລ້ວທ້າວນ້ອຍນັ້ນກໍຖາມພໍ່ອີກວ່າ ອີ່ພໍ່ ວ່າຊັ້ນ ຄັນພໍ່ຕູ້ເພິ່ນຮູ້ວ່າເພິ່ນຊິຕາຍ ເປັນຫຍັງເພິ່ນຄືບໍ່ແລ່ນໜີ? ແມ່ອອກຊິຕອບວ່າຈັ່ງໃດລະບາດນີ້? ຊິສູ່ຖາມລະໄດ້ໄປຕົກນະລົກໄດ້ ຊິວ່ານັ້ນເນາະ. ແຕ່ວ່າບັງເອີນວ່າຊາຍຜູ້ນີ້ລາວເປັນນັກປາດ. ລາວບອກວ່າ ຫຼ້າເອີຍ ວ່າຊັ້ນ ໂຈນມາປຸ້ນເຮືອນ, ໂຈນເຂົ້າເຮືອນ, ເຮົາຍັງສະຫຼະຊັບສົມບັດເພື່ອຈະຮັກສາຊີວິດ, ຈຶ່ງໄດ້ໂຕນເຮືອນໜີ. ໜີຫຍັງ? ໜີໂຈນເພື່ອຮັກສາຊີວິດ. ບາດຊີວິດນີ້ມັນຊິຕາຍນີ້, ຊີວິດມັນຊິຂ້າໂຕມັນຕາຍນີ້, ແຮງຊິໜີເອົາແຮງມັນທີ່ໃສ? ຍົກຂາກໍບໍ່ຂຶ້ນ, ຍົກແຂ້ງກໍໄປບໍ່ໄດ້, ແມ້ແຕ່ລົມຫາຍໃຈເຂົ້າ, ລົມຫາຍໃຈອອກແລ້ວຍັງບໍ່ມີແຮງແລ້ວ, ຊິເອົາແຮງມາແຕ່ໃສ? ເພາະສະນັ້ນຈຶ່ງກົງກັບຄຳບາລີທີ່ພະອາຈານໄດ້ກ່າວໃນເບື້ອງຕົ້ນນັ້ນວ່າ ອະນິດຈາ ວັດຕະ ສັງຂາລາ, ສັງຂານທັງຫຼາຍນັ້ນບໍ່ທ່ຽງ. ອຸປັດທະວາຍະທຳມິໂນ, ສິ່ງໃດກໍຕາມທີ່ມີການເກີດຂຶ້ນມາແລ້ວຍ່ອມເສື່ອມໄປເປັນທຳມະດາ. ຜົມກາຍຈາກດຳ ກາຍເປັນຫຍັງ? ຂາວ. ແຂ້ວຈາກແຂ້ວດີກາຍເປັນຫຍັງ? ແຂ້ວຫຼຸດຫັກໄປ. ໜ້າຕາຈາກໜຸ່ມກາຍເປັນຫຍັງ? ຫ່ຽວແຫ້ງໄປ. ນີ້ແຫຼະເພິ່ນເອີ້ນວ່າເຖົ້າແກ່ແລ້ວ ເນື້ອແຫ້ວໜັງຍານ ຫູຕາເສຍບໍ່ຄືຍັງນ້ອຍ. ເປັນລັກສະນະຈັ່ງຊີ້ຄູ່ຄົນ. ເພິ່ນເວົ້າຕໍ່ໄປອີກວ່າ ອຸປັດສິດຕະວາ ນິລຸດສັນຕິ, ສິ່ງໃດກໍຕາມທີ່ມັນເກີດຂຶ້ນແລ້ວຍ່ອມດັບໄປເປັນຂອງທຳມະດາ. ເຕສັງ ອຸປາສະໂມ ສຸໂຂ, ການເຂົ້າໄປດັບຊຶ່ງສັງຂານທັງປວງ ຄືການປຸງແຕ່ງທັງຫຼາຍນັ້ນເປັນຄວາມສຸກ. ຟັງອີກເນາະ ແມ່ອອກເນາະ, ຢ່າຟ້າວເຫງົານອນເນາະ. ວ່າຈັ່ງໃດຕໍ່ໄປວ່າ ສັບເພ ສັດຕາ ມະຣັນຕິຈະ. ສັບເພນັ້ນແປວ່າສັດ, ສັບເພນັ້ນແປວ່າທັງຫຼາຍ, ສັດຕານັ້ນແປວ່າສັດທັງຫຼາຍ, ມະຣັນຕິຈະ ກຳລັງຕາຍຢູ່ກໍຕາມ, ມະຣິງສຸຈະ ໄດ້ຕາຍມາແລ້ວກໍຕາມ, ຄືມື້ລາງພໍ່ທ່ານຍາທ່ານເຮົາເນາະ. ມະຣິງສຸຈະ ໄດ້ຕາຍໃຫ້ເຮົາເຫັນຢູ່ແລ້ວ. ມະຣິດສະເຣ ຈະຕາຍໃນມື້ໜ້າກໍຕາມ. ນັດຖິເມ ເອທະສັງສະໂຍ, ເຮົາກໍຕ້ອງຕາຍຢ່າງນີ້ເໝືອນກັນ ໂດຍບໍ່ຕ້ອງສົງໄສຫຍັງເລີຍ. ບໍ່ຕ້ອງສົງໄສວ່າເຮົາຊິບໍ່ຕາຍ. ນີ້ຄືສັດຈະຄວາມຈິງທຸກຊີວິດທີ່ໂລກນີ້ມອບໃຫ້. ສຸດທ້າຍກໍບັ້ນປາຍແຫ່ງຊີວິດນັ້ນຄືຄວາມຕາຍ. ສະນັ້ນເມື່ອເຮົາຮູ້ຢ່າງນີ້ແລ້ວ ເຮົາກໍຄວນຫຍັງແມ່ອອກ? ຄວນຮູ້ວ່າ ຊີວິດເຮົາມື້ໃດກໍຈະສິ້ນສຸດໄປ. ເມື່ອເປັນຢ່າງນັ້ນ ເຮັດຈັ່ງໃດຕ້ອງມາຢູ່ກັບປັດຈຸບັນບາດນີ້ແມ່ອອກ? ຢູ່ກັບປັດຈຸບັນແນວໃດແມ່ອອກ? ຢູ່ກັບປັດຈຸບັນມາເຫັນຕົນເອງວ່າ ໂລບກໍຢ່າສູ່ໂລບຫຼາຍ. ເຫັນຄົນຕາຍນີ້ ເຮົາກໍຊິຕາຍຄືກັນ ເຮົາຈະໂລບຫຼາຍບໍ່ແມ່ອອກ? ໂລບຫຼາຍຫຼືບໍ່ໂລບຫຼາຍ? ໂອ້ ເຮົາກໍຊິຕາຍຢ່າງນັ້ນເໝືອນກັນ. ສຸດທ້າຍນັ້ນກໍຄືວ່າຫຍັງ? ເຮົາຕຽມຕົວກ່ອນຕາຍແລ້ວບໍ່? ບັດນີ້ເຮົາມາງານສົບນີ້ນະ. ຄຳບູຮານເພິ່ນບອກວ່າຈັ່ງໃດແມ່ອອກ? ຕຽມຕົວກ່ອນຕາຍ, ຕຽມກາຍກ່ອນແຕ່ງ. ຂໍຖາມແມ່ອອກຜູ້ຍິງ, ໃນຊີວິດຂອງເຈົ້ານີ້ ມື້ໃດງາມທີ່ສຸດແມ່ອອກ? ອາຈານຖາມແດ່, ມື້ໃດທີ່ເຈົ້າງາມທີ່ສຸດ? ມື້ທີ່ເຈົ້າຊິແຕ່ງງານແມ່ນບໍ່? ແມ່ນຫຼືບໍ່ແມ່ນ? ເໝືອນກັບເຮົາຊິເດີນທາງ, ເຮົາຊິເດີນທາງໄປບ່ອນໃດບ່ອນໜຶ່ງ. ຖ້າເຮົາຈະເດີນທາງນີ້ ຖ້າເຮົາມີປີ້ຍົນນີ້ນະ, ຖ້າວ່າໄປນຳຍົນ ເຮົາມີຫຍັງ? ຊັ້ນທຸລະກິດ, ຊັ້ນພິເສດ ຫຼືຢ່າງໜ້ອຍກໍຊັ້ນທຳມະດານີ້ ເຮົາຈະພູມໃຈບໍ່? ຂໍເວົ້າພາສາ, ຖ້າເຮົາມີປີ້ຍົນ First Class ນີ້ First Class ນີ້ ເຮົາຈະດີໃຈບໍ່ພໍ່ອອກ? ຫຼືເຮົາມີຊັ້ນ Business ນີ້ກໍດີໃຈບໍ່? ດີໃຈເດ້. ໂອ້ຍ ຮອດມື້ແລ້ວຂ້ອຍກໍຊິໄປຂຶ້ນຍົນແລ້ວກໍໄປເລີຍ. ຫຼືເຮົາມີປີ້ລົດໄຟຄວາມໄວສູງນີ້ກໍອຸ່ນໃຈບໍ່? ອຸ່ນໃຈ. ແຕ່ວ່າຖ້າວ່າເຮົາຊິຕາຍແລ້ວເຮົາບໍ່ມີອີ່ຫຍັງນີ້, ເຮົາຊິເດີນທາງແລ້ວບໍ່ມີຫຍັງ, ປີ້ລົດກໍບໍ່ມີ, ປີ້ລົດໄຟກໍບໍ່ມີ, ຈັກຊິໄປແນວໃດ, ຊິໄປກັບຜູ້ໃດ, ໃຜຊິພາໄປ, ໄປບໍ່ຮູ້ຈຸດເປົ້າໝາຍແລ້ວ, ເຮົາຊິເຮັດຈັ່ງໃດ? ໃຜຊິອຸ່ນໃຈກວ່າກັນ? ເພາະສະນັ້ນເພິ່ນຈຶ່ງບອກວ່າ ຕຽມຕົວກ່ອນຕາຍ, ຕຽມກາຍກ່ອນແຕ່ງ. ຕຽມແນວໃດບາດນີ້? ຕຽມຕັ້ງແຕ່ນີ້ເປັນຕົ້ນໄປນີ້ແຫຼະ. ຮັກສາຄວາມດີຂອງເຮົານີ້ໄວ້ເນາະ, ຮັກສາ ຄອຍສ້າງບຸນສ້າງກຸສົນດ້ວຍການທຳບຸນນຳພໍ່ນຳແມ່, ນຳພີ່ນຳນ້ອງ, ນຳປູ່ຍ່າຕາຍາຍ, ນຳສັງຄົມ, ນຳປະເທດຊາດບ້ານເມືອງ ກໍໄດ້ບຸນຄືກັນ. ບໍ່ແມ່ນແຕ່ຊິໄປວັດ, ໄປວັດໄປທານຢູ່ວັດມາແລ້ວມາດ່າຜົວ, ໄປວັດມາແລ້ວກໍມາດ່າເມຍ, ຕີແຕ່ເມຍ, ຜູ້ຊາຍກໍໄດ້. ໃຫ້ເຫັນວ່າເປັນຜູ້ຊາຍ, ມັນເປັນຜູ້ຍິງກໍດ່າແຕ່ຜົວ. ເພາະນັ້ນໄປຖືສິນແມ່ນບໍ່? ເຮົາຖືສິນຈົນລືມຄົນບາງຂ້າງ, ຄົນບາງຄົນທີ່ຢູ່ທາງຂ້າງ, ຈົນລືມທຳໜ້າທີ່ຂອງຕົນເອງ. ສະນັ້ນທຳຄວາມດີນີ້ຢູ່ໃສກໍເປັນບຸນເນາະ. ສະນັ້ນການທຳຄວາມດີນີ້ມີແນວໃດ? ການທຳບຸນເດີແມ່ອອກເດີ, ມີຢູ່ສາມຢ່າງ. ໜຶ່ງ ດ້ວຍການໃຫ້ທານ, ສອງ ດ້ວຍການຮັກສາສິນ, ສາມ ດ້ວຍການເມດຕາພາວະນາ. ນີ້ເອີ້ນວ່າໄດ້ຊື່ວ່າຕຽມຕົວກ່ອນຕາຍ, ຕຽມກາຍກ່ອນແຕ່ງ, ຕຽມນ້ຳກ່ອນແລ້ງ. ເຮົາລະຈະເປັນຄົນທີ່ອຸ່ນໃຈແກ່ຕົວເຮົາເອງ ຖ້າເຮົາໄດ້ຕຽມພ້ອມແລ້ວ. ເໝືອນກັບເຮົາມີເງິນຫຼາຍໆນີ້ ເຮົາຊິເດີນທາງ, ເຮົາຊິຕາຍ, ກັບເຮົາມີບຸນຫຼາຍໆ ເຮົາຊິອຸ່ນໃຈບໍ່ແມ່ອອກ? ຂໍຍົກຕົວຢ່າງໜ້ອຍໜຶ່ງວ່າ ຖ້າວ່າເຮົາມີບຸນຫຼາຍໆ ມີສິນຫຼາຍໆ ຮອດມື້ແລ້ວເຮົາຊິຕາຍ, ມື້ອື່ນນີ້ເຮົາຊິຕາຍ, ຈັກໜ້ອຍນີ້ເຮົາຊິຕາຍ, ກັບເຮົາມີເງິນຫຼາຍໆ ແຕ່ວ່າບໍ່ໄດ້ສ້າງຄຸນງາມຄວາມດີ, ອັນໃດຊິອຸ່ນໃຈກວ່າກັນ? ແຮງຊິໄປກົດທະນາຄານກໍກົດບໍ່ໄດ້, ຊິໄປທຳບຸນກໍທຳບໍ່ໄດ້, ອ້າປາກຊິບອກວ່າ ລູກເອີຍ ໄປທານໃຫ້ແມ່ເດ ກໍບໍ່ໄດ້. ເພາະສະນັ້ນເພິ່ນຈຶ່ງບອກວ່າ ໃຫ້ເຮົາທຳເອງ ໃຫ້ເຮົາຈົ່ງທຳເອງ. ຖ້າເຮົາຫວັງດີແລ້ວກະທຳດີໄວ້ກ່ອນ, ປະກັນຄວາມເດືອດຮ້ອນ ດີກວ່າແກ່ບັດເທື່ອລຸນ. ໃຫ້ເຫື່ອເໜືອຕົກໃຕ້ໝົດແຮງພໍດີທ່າ, ພາບໍ່ເຂົ້າຝັນເຈິງໄວ້ແຕ່ໄກ. ຕຽມສະບຽງທຳບຸນໄວ້ແຕ່ລະມື້ລະເວັນ, ຮອດວັນນັ້ນມາເຖິງ ຄືຄວາມຕາຍມາເຖິງ, ເຮົາກໍຈະບໍ່ເປັນຄົນເດືອດຮ້ອນໃຈໃນພາຍຫຼັງ. ເຮົາຈະເປັນຄົນທີ່ພາກພູມໃຈວ່າເກີດມາຊີວິດນີ້ ຄຸນງາມຄວາມດີເຮົາໄດ້ເຮັດດີແລ້ວນະ.